ນີ້ ອ້າວ ເປັນຫຍັງ? ອ້າວ ໄກ່ ໄກ່ ແມ່ນບໍ່? ໄກ່ຕອດເບິດ ໂດຍ ເຢີ ຕ້ອງໄດ້ໄປປູກໃໝ່ ໄກ່ເອົາໄປຕອດເບິດ ຄືບໍ່ເອົາໄປກິນເລີຍ ໂຕໄກ່ຕອດຫັ້ນ ມັນຍັງບໍ່ທັນໄດ້ຕາຍບໍ່? ໂຕໃດ? ເນາະ ໂຕໃນມືຫັ້ນ ຍັງ ຂອງບ່າວນົງເພິ່ນໄປໃຫ້ນ້ອງບອງມື້ກີ້ນີ້ ໃຫ້ນ້ອງບອງໃຫ້ເລີຍ ຂອບໃຈເດີ ເດີ ອັນນີ້ແມ່ນຖົງຢາງຊີບຂອງແມ່ດາ ເພິ່ນຢູ່ອອສເຕຣເລຍ ເພິ່ນ ໂດຍ ເກີນວ່າເພິ່ນອຸດໜູນຮ້ານບ່າວອານົງ ເພິ່ນໃຫ້ບ່າວອານົງຈັດເປັນຈັດຖົງຢາງຊີບ ເພິ່ນອຸດໜູນຮ້ານເພິ່ນ ໃຫ້ບ່າວອານົງ ແລ້ວກະທີມງານ ພໍດີບ່າວອານົງກະແຈກຢາຍໃຫ້ທີມງານ ກະໃຫ້ນຳກັນນັ້ນແຫຼະ ບ່າວອານົງເພິ່ນວ່າ ຜູ້ໃດໄດ້ໄປທາງໃດກະໄປເອົາໄດ້ຢູ່ຮ້ານພຸ້ນແຫຼະ ຢູ່ເຮືອນ. ໂອເຄ ພໍ່ແມ່ພີ່ນ້ອງເນາະ ກະມີແຕ່ວ່າບ່າວຕູນກະຊິໄດ້ເດີນທາງກັບກ່ອນ ໃຫ້ທາງນ້ອງບອງເພິ່ນກະອາບນ້ຳອາບທ່າ ເຮັດກິນເຮັດຢາກ ພັກຜ່ອນ ເມື່ອຍໆແດ່ ກະບໍ່ມີຫຍັງຫຼາຍ. ຄືໂສກຄືເສົ້າແທ້? ນ້ອງເມື່ອຍ. ຮະ? ນ້ອງເມື່ອຍ. ເມື່ອຍ. ປວດ ປວດຂາ. ນັ່ງ. ຢ້ານຂາບວມ. ນັ່ງ ນັ່ງ ນັ່ງ. ຢ້ານຂາບວມ ຄືວ່າຈັ່ງຊັ້ນ? ມັນປວດເດ້. ປວດບໍ່? ແມ່ນ. ກິນຢາພາລາເດີ ແກ້ປວດເດ້ ຢາພາລາ ຍິນບໍ່? ໂດຍ. ກິນຢາພາລາເອົາ ມັນແກ້ປວດເນາະ. ໂອເຄ ມັນຕະລາຍກໍຊິໄດ້ກັບກ່ອນ ໃຫ້ນ້ອງກະອາບນ້ຳອາບທ່າ ກິນເຂົ້າກິນຢາ ກະພັກຜ່ອນ. ແຕ່ມື້ອື່ນເຈີກັນ ອ້າຍຈະລົງມາແຕ່ເຊົ້າ ແຕ່ເຊົ້າໆເລີຍ ອ້າຍຈະລົງມາມື້ອື່ນ. ປະມານຈັກໂມງ? ປະມານ 5 ໂມງ. ຄັນກາຍນັ້ນເດ? ອີຫຍັງກາຍນັ້ນ? ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຂູສຸຄົນເນາະ ກໍຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວຕູນກໍຢູ່ທີ່ບ້ານໜອງບອງພີ່ນ້ອງເນາະ ກໍມາແຕ່ບ້ານໜອງກະເດີຍພີ່ນ້ອງເອີຍ ເຮັດຫ້ອງນ້ຳໜອງກະເດີຍ ກໍພັກຜ່ອນ ພັກຜ່ອນກໍເລີຍແວ່ມາຫານ້ອງບອງ ແວ່ມາຫານ້ອງບອງກໍໃຫ້ນ້ອງບອງເພິ່ນພາໄປຫານ້ອງອຳພອນ ເພິ່ນວ່າ ເພາະວ່າບ່າວຕູນມີຖົງຢາງຊີບຂອງບ່າວນົງເພິ່ນເອົາໃຫ້ຖົງໜຶ່ງ ເອົາໄປໃຫ້ທາງນ້ອງບອງເພິ່ນເນາະ ເອົາໄປໃຫ້ທາງນ້ອງອຳພອນ ແຕ່ວ່າກໍຊິໃຫ້ນ້ອງບອງເພິ່ນພາໄປ ແລ້ວກໍໃຫ້ນ້ອງບອງເພິ່ນຈັບກອງໃຫ້ພີ່ນ້ອງເນາະ. ໂອເຄ ໄປພີ່ນ້ອງເອີຍ ໄປຫາທາງນ້ອງບອງເລີຍ ແລ້ວກໍທັກທາຍທາງບ່າວນົງກ່ອນພີ່ນ້ອງເນາະ. ນີ້ພີ່ນ້ອງເນາະ ສະບາຍດີເດີບ່າວນົງເດີ. ໂດຍ ສະບາຍດີພີ່ນ້ອງ ເດີ. ອ້າຍກັບກ່ອນນີ້ເດີ. ຊິກັບບໍ່? ຄ່ຳເລີຍ ອັນນັ້ນເອື້ອຍເຈົ້າແຫຼະ. ໂດຍ. ບໍ່ຮູ້ ອັນນີ້ເປັນຢ້ານເຈັບທ້ອງເຈັບຫຍັງ. ໂດຍ. ກັບກ່ອນ. ຄ່ອຍກັບຊັ້ນ ແຕ່ວ່າມື້ອື່ນເຈີກັນ. ແຕ່ມື້ອື່ນພຸ້ນແຫຼະ. ໂດຍ. ປະມານ ເຈົ້າກໍເຂົ້າມາກ່ອນ. ຊິເຂົ້າມາກ່ອນເລີຍ. ຢູ່ຂອງກິນຫັ້ນແຫຼະ. ໂດຍ. ເຮັດຢູ່ເຮືອນນ້ອງກະເດີຍຫັ້ນແຫຼະ. ໂດຍ. ກະແຊັດບອກບ່າວໂກນຳແດ່ເດີ. ໂດຍ. ແຊັດຢູ່ ແຕ່ວ່າກະນ້ອງອຳພອນຖ້າຢູ່ກະໃຫ້ເພິ່ນໄປ. ໂດຍ. ໄປກິນນຳ ໝົດທຸກຄົນນັ້ນແຫຼະ. ອຳພອນ ນ້ອງກະເດີຍ ນ້ອງທິບພະຈັນ ຊັ້ນແຫຼະ. ໝົດທຸກຄົນ ສາມສີ່ຄົນ. ກິນນຳກັນນັ້ນ. ໂດຍ. ທາງພໍ່ແສງເພິ່ນເນາະ. ໂດຍ ແມ່ນແຫຼະ ພໍ່ແສງ. ແຕ່ວ່າເພິ່ນກໍບໍ່ໄດ້ວ່າຫຍັງດອກ ເຮົາກໍດົນແລ້ວ. ມັນດົນເດ້ ມັນດົນເດ້ ເຮົາ ສາມສີ່ລວມຕົວໄດ້ ມັນກໍຍາກເດ້. ແມ່ນ ເຮົາຜູ້ຈັບເງິນກໍຮູ້ສຶກວ່າມັນບໍ່ຢາກຄັກນະ ມັນດົນ ມັນດົນເກີນໄປອະນະ. ທິດປາຍເນາະ. ແມ່ນແລ້ວ ທິດປາຍເນາະ. ແຕ່ວັນທີຫຍັງ ດົນແລ້ວ. ດົນຕັ້ງແຕ່ພຸ້ນແຫຼະ ຕັ້ງແຕ່ຊ່ວງຝົນຕົກ. ແມ່ນ ຕອນລິນເລີຍ. ແລ້ວເຮົາກໍຊິກິນກະ ນ້ອງບອງເພິ່ນໄປກາເຟແມ່ນບໍ່? ແມ່ນ. ນ້ອງກະເດີຍເພິ່ນກະຢູ່ ຢູ່ບັດນີ້ ນ້ອງພອນກໍໄປກາເຟ. ໂດຍ. ມື້ອື່ນກໍລອງເບິ່ງ ລອງຖາມເບິ່ງເດີ. ໂດຍ ໂດຍ ໂດຍ. ເພິ່ນໄປ ໂທຫາບ່າວໂກນຳແດ່. ບ່າວໂກນີ້ ໂອ້ຍເນາະ ມັນຊິມາຢູ່ບໍ່ນີ້? ວ່າຊິໄປຫານ້ອງອຳພອນ. ໄປຫານ້ອງອຳພອນຢູ່ສວນພຸ້ນບໍ່? ສວນເນາະ. ວ່າແຕ່ເພິ່ນນະ ໄປ. ໂອເຄ ໂດຍ. ຊິກັບເລີຍບໍ່? ໂອເຄ ໂອເຄ ມື້ອື່ນເຈີກັນ. ໂດຍ ໂດຍ ເດີນທາງປອດໄພເດີ. ໄປ ພີ່ນ້ອງເອີຍ. ໂດຍ. ກັບໄປເດີ. ໂດຍ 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 ໂດຍ. ບ່າວນຸ່ງເພິ່ນກັບກ່ອນ ພີ່ນ້ອງເອີຍ ເພາະວ່າບ່າວຕູນກໍຍັງຊິຢູ່ນີ້ຕໍ່ຈາກນີ້ແຫຼະ ຊິໄປຫານ້ອງອຳພອນເພິ່ນ. ສະບາຍດີ. ສະບາຍດີ ສະບາຍດີກ້ອງເດີ. ໂດຍ ສະບາຍດີເດີ ພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກະສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ໄປໃສມື້ນີ້? ໄປສວນ. ໂອ້ ແຕ່ງໂຕ ໄປ ວ່າຊິໃຫ້ນ້ອງນີ້ພາໄປເຮືອນນ້ອງອຳພອນ ໄດ້ບໍ່? ໄດ້. ໄປຫານ້ອງອຳພອນ ເພາະວ່າອ້າຍມີເຄື່ອງຂອງບ່າວນຸ່ງເພິ່ນແບ່ງໃຫ້. ເຄື່ອງຖົງຢາງຊີບຫັ້ນແຫຼະ ຄືແບບບ່າວນຸ່ງເພິ່ນໃຫ້ນ້ອງຫັ້ນແຫຼະ ແບບໂຕນັ້ນ. ໂດຍ. ໄປ. ນ້ອງອຳພອນນີ້ມາແລ້ວບໍ່ເນາະ? ຫັ້ນເດ້ ເພິ່ນມາແລ້ວ. ໂອ້ ກຳລັງມາເລີຍ. ໂອ້ ຄົນດຸ. ຜູ້ບ່າວອຳພອນບໍ່ຈັກນີ້ ຂັບລົດນີ້ ແມ່ນບໍ່? ບໍ່. ຢ່າເດ້ ຢ່າມີຜູ້ບ່າວເດ້ ບໍ່ໂກເສຍໃຈເດ້. ພຸ້ນ ດຸແທ້ ນ້ອງອຳພອນນີ້ດຸແທ້ ດຸແທ້. ສະບາຍດີເດີ. ສະບາຍດີເດີ ນ້ອງອຳພອນ. ສະບາຍດີເດີ. ສະບາຍດີ. ຄືໝົກບໍ່ໂກເນາະ. ຄືຢູ່ໃສ? ສະບາຍດີເດີ ສະບາຍດີກ້ອງເດີ. ສະບາຍດີເດີ. ໂດຍ ມາແຕ່ຊິເລີນີ້? ມາແຕ່ສວນ. ໂອ້ ມາແຕ່ສວນ. ສວນຕົວເອງບໍ່? ສວນປ້າ. ສວນປ້າ. ບໍ່ໄດ້ໄປຄືແບບນ້ອງບອງໄປບໍ່ ວຽກຊາວໜຸ່ມ? ບໍ່. ຍັງບໍ່ທັນໄດ້ເຂົ້າຊາວໜຸ່ມ. ອາຍຸບໍ່ທັນຮອດ. ຮອດແລ້ວ ແຕ່ວ່າ ແຕ່ວ່າຂີ້ຄ້ານຊິເຂົ້າ. ບໍ່ຢາກ ມີວຽກຫຼາຍຊາວໜຸ່ມ ແນວນັ້ນບໍ່? ໂດຍ. ເອົາວຽກ ຄັນເຮົາເຮັດວຽກຊາວໜຸ່ມແລ້ວ ບໍ່ໄດ້ເຮັດວຽກຕົວເອງເດ້. ເນາະ ກໍໄດ້ເນາະ ຢູ່ນີ້ເນາະ ຊິເຂົ້າຫຼືບໍ່ເຂົ້າກໍໄດ້ເນາະ. ໄດ້. ເມື່ອຍບໍ່? ບໍ່ໂກໄດ້ໄປຫາຢູ່ບໍ່? ບໍ່. ບໍ່ໂກບໍ່ໄດ້ໄປ. ຄືໄປເຫັນແຊັດຫາຢູ່? ເພິ່ນແຊັດ ແຕ່ວ່າເພິ່ນບໍ່ຮູ້ທາງໄປ. ເພິ່ນບໍ່ຮູ້ທາງໄປ. ໂດຍ. ແມ່ນແລ້ວເນາະ. ອັນນີ້ເກັບບ່ອນໃໝ່ເດ້ ບໍ່ໄດ້ເກັບ. ໂດຍ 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 ໂດຍ. ເອົາ ນ້ອງບອງ ໄປເອົາອັນນັ້ນແດ່ ຢູ່ກະຕ່າລົດຫັ້ນ ຫາແດ່ ຢ່າລົດອ້າຍເດີ. ເພິ່ນໄປ ນ້ອງບອງເພິ່ນໄປເອົາຖົງຢາງຊີບ ເພິ່ນວ່າເນາະ. ມາບ້ານລຽບຮ້ອຍ ມາບ້ານຮອດປຸບ ກໍຄືຊິອາບນ້ຳອາບໃນແລ້ວເນາະເຈົ້າເນາະ. ຍັງ. ຊິເຮັດຫຍັງຕໍ່? ຫົດຜັກ. ຊິຫົດຜັກ. ໂຢ ເຮັດວຽກເມື່ອຍໆ ມາບ້ານຕ້ອງໄດ້ມາຫົດຜັກອີກ. ແມ່ນ ຜັກເຮົາຍັງບໍ່ທັນຫົດ. ຍັງບໍ່ທັນຫົດບໍ່ນີ້? ຍັງ. ໄປຊັ້ນ. ໂຢ ພີ່ນ້ອງເອີຍເນາະ. ຫາກັນລົງແຕ່ລົດເລີຍເດ້ເມື່ອກີ້ນີ້. ເນາະ ບໍ່ທຳມະດາພີ່ນ້ອງເອີຍ. ບໍ່ຜິດຫວັງແນ່ນອນ ຖ້າເພື່ອນເບົາຕູນນີ້ຊິລົມ ບໍ່ຜິດຫວັງແນ່ນອນ ເພິ່ນວ່າ. ຕັກນ້ຳຢູ່ນີ້ບໍ່? ໂດຍ ຕັກນ້ຳຢູ່ນີ້. ໂອ້ ນີ້ພີ່ນ້ອງເນາະ. ນີ້ເຮືອນຊານບ້ານຊ່ອງເພິ່ນ ນ້ອງເພິ່ນກໍມີສວນຫຼັງບ້ານຢູ່ນີ້ພີ່ນ້ອງ ແຕ່ວ່າເບື້ອງນີ້ນີ້ຈະປູກແບບປະເພດອ້ອຍກໍມີ. ອ້ອຍບໍ່ນີ້? ກົກອ້ອຍບໍ່? ໂດຍ. ຫຼືວ່າຮາກຢາ? ກົກອ້ອຍ. ນີ້ ແບບບໍ່ປ່ຽນເຄື່ອງເລີຍເນາະ ມາປຸບ ບໍ່ປ່ຽນເຄື່ອງ ເຮັດວຽກຕໍ່ເລີຍ. ໂດຍ ບໍ່ປ່ຽນ. ເອີຍ ໄມ່ທຳມະດາຈິງໆ ພີ່ນ້ອງເອີຍ. ນີ້ ນີ້ ອ້າວ ເປັນຫຍັງ? ອ້າວ ໄກ່ ໄກ່ ແມ່ນບໍ່? ໄກ່ຕອດເບິດ. ໂດຍ. ເຢີ ຕ້ອງໄດ້ໄປປູກໃໝ່. ໄກ່ເອົາໄປຕອດເບິດ. ຄືບໍ່ເອົາໄປກິນເລີຍ ໂຕໄກ່ຕອດຫັ້ນ ມັນຍັງບໍ່ທັນໄດ້ຕາຍບໍ່? ໂຕໃດ? ເນາະ ໂຕໃນມືຫັ້ນ. ຍັງ. ປູກກັນເປັນຈຸດເປັນຈຸດເອົາເນາະ. ໂດຍ. ອັນນີ້ກໍມີເນາະ. ບັດໃດດິນວ່າງກໍປູກເລີຍ. ເພິ່ນວ່າຫຍັງ? ບໍ່ມີຫຍັງ. ເອີຍ ຂະໜາດນ້ອຍໆ ແຕ່ວ່າປູກຫຼາຍຊະນິດຢູ່ນີ້ເອີຍ ພີ່ນ້ອງເອີຍ. ມີຫຍັງແດ່ທີ່ປູກຢູ່ນີ້? ມີຜັກກາດ ຜັກຫອມປ້ອມ ມະເຂືອ ໝາກພິກ. ມະເຂືອຍັງທັນມີໝາກ ແຕ່ວ່າໝາກພິກນີ້ມີແລ້ວ. ເບິ່ງກົກນ້ອຍໆນີ້ກໍມີແລ້ວນີ້ ພີ່ນ້ອງເອີຍ. ນີ້ ໂອເຄ ໃຫ້ນ້ອງເພິ່ນໄປຕັກ ແລ້ວກໍມາ ແລ້ວກໍຊິອັບເດດໃໝ່ ພີ່ນ້ອງເອີຍ. ໂອ້ ແຖວນີ້ກໍເຕັມນີ້ເດ້ ນ້ອງພອນ. ອ້າວ ເບິດແລ້ວ. ມັນຖອນອອກເບິດເລີຍນີ້. ໂອ້ ໄກ່ເຮັດເນາະ. ອຸ້ຍເນາະ. ນີ້ ຈັກຫຍັງຊິປູກ. ຄືມາມືດແທ້ນ້ອງພອນ ມື້ນີ້ຄືມາຄ່ຳແທ້? ນ້ຳມັນລົດເບິດ. ນ້ຳມັນລົດເບິດ. ໂດຍ. ເຮັດຈັ່ງໃດບາດນີ້? ເບິດກາງທາງ. ແລ້ວເຮັດຈັ່ງໃດບາດນີ້? ໂທໃຫ້ອ້າຍໄປສົ່ງ. ອໍ ໂທອ້າຍໄປສົ່ງ. ໂດຍ. ມັນບໍ່ຢາກແຈ້ງພີ່ນ້ອງເອີຍ ເພາະວ່າມືດແດ່ ບວກກັບກ້ອງບ່າວຕູນບໍ່ຢາກແຈ້ງປານໃດ. ຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ມາຫານ້ອງອຳພອນຍາມໃດ ມີແຕ່ມາຫາຍາມມືດ ເພິ່ນວ່າ ເພາະວ່ານ້ອງເພິ່ນບໍ່ໄດ້ຢູ່ເຮືອນພີ່ນ້ອງເອີຍ. ຖ້ານ້ອງເພິ່ນຢູ່ເຮືອນແຄ່ແນ່ ຊິໄດ້ມາຫາໄວໆ. ອັນນີ້ລະນ້ອງມາແຕ່ສວນ ມາແຕ່ວຽກແຕ່ງານ ເຮົາຈຶ່ງໄດ້ມາຫາ. ເພາະວ່າຊ່ວງນີ້ມັນກໍຄ່ຳໄວ. ແມ່ນໆ ຊ່ວງນີ້ຄ່ຳໄວ ຮູ້ສຶກຢູ່ ອ້າຍກໍຮູ້ສຶກຢູ່. ໂດຍ. 5 ໂມງປຸບ ຄ່ຳເລີຍ. ນີ້ ຕອນນີ້ກໍເບິ່ງ ນີ້ 17 ໂມງ 35 ນາທີ ແຕ່ກໍມືດແລ້ວນີ້ພີ່ນ້ອງເອີຍ ນີ້. ໂດຍ. ເພິ່ນ ນ້ອງໄປຕັກຢູ່ພຸ້ນແຫຼະພີ່ນ້ອງເນາະ. ທາງນ້ອງອຳພອນເພິ່ນມາແຕ່ຮົ້ວແຕ່ສວນ ມາປຸບແລ້ວກະບໍ່ໄດ້ມາຢູ່ເຮືອນລ້າໆເດ້. ມາແລ້ວກະຫົດນ້ຳ ເອີຍ ຫົດຜັກຫົດຫຍ້າຕໍ່ພີ່ນ້ອງເອີຍ. ມັນສະໝຸດຈະເປັນຄົນດຸແທ້ເນາະ. ມັນຢາກມືດແລ້ວພີ່ນ້ອງເນາະ ບໍ່ຢາກເຫັນປານໃດ. ນີ້ເວລາກະປະມານນີ້ແຫຼະ. ເບົາໂກເຊັດມາວ່າ ກຳລັງຮອດເຮືອນ ເພິ່ນວ່າ. ນີ້ ຈັກມາແຕ່ໃສ ເບົາໂກ 6 ນາທີທີ່ແລ້ວ. ເບົາໂກເຊັດມາວ່າ ກຳລັງຮອດເຮືອນ ເພິ່ນວ່າ. ເພິ່ນໄປໃສ? ບໍ່ຮູ້ ນ້ອງບໍ່ໄດ້ຖາມບໍ່? ບໍ່. ຄືບໍ່ຖາມກັນແດ່? ລືມ. ມື້ອື່ນນ້ອງໄປໃສມື້ອື່ນ? ບໍ່ຮູ້. ເປັນໄປໄດ້ ອ້າຍຢາກໃຫ້ນ້ອງຢູ່ມື້ອື່ນ. ມີວຽກໜ້ອຍໜຶ່ງ ບໍ່ຫຼາຍດອກ. ແຕ່ວ່າຄັນນ້ອງຄາແຮງກະ ອ້າຍກໍບໍ່ຢາກໃຫ້ນ້ອງຢູ່ ມັນຊິເສຍລາຍໄດ້ນ້ອງ. ມື້ອື່ນເນາະ. ວັນຄານເນາະມື້ອື່ນ. ແມ່ນ ມື້ອື່ນວັນຄານ. ມື້ອື່ນວັນຄານເພິ່ນຢູ່ບ້ານ. ຢູ່ບ້ານບໍ່? ໂດຍ. ໂອ້ ດີແລ້ວຄັນຢູ່ບ້ານຊັ້ນ. ມີວຽກ. ຫື? ມີວຽກບໍ່? ໂດຍ ມີວຽກໜ້ອຍໜຶ່ງ. ໂດຍ. ບໍ່ຢາກເຫັນແລ້ວພີ່ນ້ອງເອີຍ ມັນມືດແຮງແລ້ວ ອາໄສແຕ່ໄຟແຟດໂທລະສັບ. ນີ້ ຂໍໂທດຂໍອະໄພນຳຫຼາຍໆເດີ ພໍ່ແມ່ພີ່ນ້ອງເອີຍ. ຊິເຮັດຫຍັງກິນແລງ? ຍັງບໍ່ຮູ້. ຍັງບໍ່ຮູ້. ໂດຍ ຈັກ ນັດກັນບໍ່ກັບນ້ອງບອງ? ຖາມນ້ອງບອງກໍວ່າຍັງບໍ່ຮູ້. ຍັງບໍ່ຮູ້ ຍັງບໍ່ທັນໄດ້ຂຶ້ນເຮືອນ. ແມ່ນແລ້ວເນາະ ລັດກ່ອນເລີຍ. ໂດຍ ບ່າວຕູນມາປຸບ ບໍ່ໄດ້ນັດເດ້ ຄືຖາມນ້ອງບອງວ່າ ນ້ອງອຳພອນມາແລ້ວບໍ່ແຕ່ພຸ້ນ ແຕ່ວ່າຈັ່ງວ່າເດ້ ເພິ່ນວ່າບໍ່ໄດ້ໄປນຳກັນ. ເພິ່ນໄປວຽກຊາວໜຸ່ມ. ແມ່ນ ເພິ່ນໄປວຽກຊາວໜຸ່ມ. ວຽກຊາວໜຸ່ມ. ນີ້ ຄັນຢູ່ໄກບໍ່ຢາກເຫັນປານໃດພີ່ນ້ອງ ຕ້ອງຫຍັບເຂົ້າໃກ້ ມັນຈຶ່ງເຫັນແດ່. ອັນນີ້ບໍ່ໄດ້ເຂົ້າຊາວໜຸ່ມ. ເພາະວ່າ ທຸກມື້ບໍ່ແບບນີ້? ແບບມາແຕ່ວຽກແຕ່ງານ ກໍມາຫົດຜັກທຸກມື້ບໍ່? ຕອນເຊົ້ານີ້ໄດ້ຫົດບໍ່? ຕອນເຊົ້າກໍຫົດ ຕອນແລງກໍຫົດ. ທຸກມື້ເລີຍເນາະ ແບບນີ້ເນາະ. ໂດຍ. ກໍພໍໄດ້ກິນຢູ່ເນາະ ມີສວນຫຼັງບ້ານແບບນີ້ ກໍພໍໄດ້ປະຢັດເງິນຄຳຊື້ມາແຕ່ຕະຫຼາດ. ບັດໃຫຍ່ແລ້ວອາດຊິມາຂໍກິນເດີ. ໂດຍ. ນີ້ຍັງທັນໄດ້ໃຫຍ່ເທື່ອພີ່ນ້ອງເອີຍ ຍັງນ້ອຍຢູ່. ດຽວບັດໃຫຍ່ແລ້ວຊິຂໍກິນຈັກກົກສອງກົກ. ໄປພີ່ນ້ອງເນາະ ນີ້ຊິແລ້ວແລ້ວບາດນີ້. ໂອ້ ອ້າຍຄິດວ່າບ່າວໂກໄປຫານ້ອງເດ້ ເພາະວ່າເພິ່ນແຊັດຫາເດ້ ວ່າຊິໄປຫານ້ອງ ເພິ່ນວ່າໄປຫານ້ອງພອນ. ແລ້ວກໍເຫັນຄລິບເພິ່ນວ່າ ມື້ນີ້ບ່າວໂກເກັບກາເຟ ເພື່ອໄປເປນ້ອງອຳພອນກິນຊີ້ນດາດ ເພິ່ນວ່າ. ຄັນເພິ່ນມານ້ອງທວງໂລດ ເຫັນບໍ່? ໂດຍ. ນ້ອງທວງໂລດວ່າໃສລະຊີ້ນດາດ. ທວງໂລດ ທວງໂລດ. ເພິ່ນວ່າຊິມາ ແຕ່ວ່າເພິ່ນບໍ່ຮູ້ທາງໄປສວນ. ອໍ ເພິ່ນຊິມາແຕ່ບໍ່ຮູ້ທາງໄປສວນ. ໂດຍ. ອ້າວ ກໍສົ່ງອັນນັ້ນ ສົ່ງຕຳແໜ່ງ ສົ່ງຕຳແໜ່ງເອົາ. ແຕ່ວ່າບໍ່ເຫັນເພິ່ນແຊັດ. ສຳເລັດລຽບຮ້ອຍພີ່ນ້ອງ. ບາດນີ້ລຽບຮ້ອຍ ລຽບຮ້ອຍ ນ້ອງພອນເພິ່ນຫົດລຽບຮ້ອຍແລ້ວ. ເສັດແລ້ວ. ແລ້ວບໍ່? ແລ້ວ. ໂອເຄ ໄປຫາບ່ອນນັ່ງຄຸຍກັນ. ຕ້ອງໄດ້ລັອກປະຕູ ປະຕູນີ້ຕ້ອງໄດ້ໃສ່ບັດ ຕ້ອງໄດ້ໃສ່ຄີກາດ. ມີລະຫັດເດ້ປະຕູນີ້ ເຂົ້າບໍ່ໄດ້ເດ້ ຕ້ອງມີຄີກາດ. ແມ່ນ. ຂະໜາດວ່າມີຄີກາດ ໄກ່ຍັງເຂົ້າໄປຖອນຜັກບົວເນາະ. ຜັກບົວເບິດລະເດ້. ມີໂທລະສັບບໍ່ໃນໂຕເຈົ້າຕອນນີ້? ມີ. ຊິເປີດໄຟແດ່ ເພາະວ່າບໍ່ເຫັນ ເຫັນປານໃດ. ນີ້ ມານັ່ງນີ້ກໍໄດ້. ໄດ້ເລີຍບໍ່? ເດີ ຍັງ ຍັງ. ໂອ້ຍ ຈາກມຸກ ບາດນີ້ແຈ້ງຢູ່ບາດນີ້. ຈ້າ. ພີ່ນ້ອງເອີຍ ປາດ ສອງສາວບ້ານອ່າງ ໂອເຄ ມື້ນີ້ອ້າຍມາກໍບໍ່ໄດ້ມີຫຍັງຫຼາຍ ກໍມີແຕ່ວ່າເອົາຖົງຍັງຊີບມາໃຫ້ນ້ອງເດີ. ໂດຍ ເພາະວ່າຂອງບ່າວນົງເພິ່ນແບ່ງໃຫ້ ເພິ່ນແບ່ງໃຫ້ບ່າວຕູນຖົງໜຶ່ງ ບ່າວຕູນກໍເລີຍເອົາມາໃຫ້ນ້ອງອຳພອນ. ຂອງບ່າວນົງ ໂດຍ ເພິ່ນໄປໃຫ້ນ້ອງບອງມື້ກີ້ນີ້ ໃຫ້ນ້ອງບອງໃຫ້ເລີຍ. ຂອບໃຈເດີ. ໂດຍ ອັນນີ້ແມ່ນຖົງຍັງຊີບຂອງແມ່ດາ ເພິ່ນຢູ່ອອສເຕຣເລຍ ເພິ່ນ ໂດຍ ເອີ້ນວ່າເພິ່ນອຸດໜູນຮ້ານບ່າວອານົງ ເພິ່ນໃຫ້ບ່າວອານົງຈັດເປັນຖົງຍັງຊີບ ເພິ່ນອຸດໜູນຮ້ານເພິ່ນ ໃຫ້ບ່າວອານົງ ແລ້ວກະທີມງານ ພໍດີບ່າວອານົງກະແຈກຢາຍໃຫ້ທີມງານ ກະໃຫ້ນຳກັນນັ້ນແຫຼະ ບ່າວອານົງເພິ່ນວ່າ ຜູ້ໃດໄດ້ໄປທາງໃດກະໄປເອົາໄດ້ຢູ່ຮ້ານພຸ້ນແຫຼະ ຢູ່ເຮືອນ ບໍ່ວ່າແຕ່ບ່າວຕູນ ບ່າວໂກ ກະໄປເອົາທາງບ່າວອານົງໄດ້ ເພື່ອໄປແຈກຢາຍ. ໂດຍ. ໂອເຄ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈແມ່ດາເດີ ຂອບອົກຂອບໃຈແມ່ດາ. ໂດຍ ຂອບອົກຂອບຄຸນແມ່ດາຫຼາຍໆເດີ ທີ່ຊື້ເຄື່ອງໃຫ້. ຈັ່ງໃດກໍຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍເດີ ສາທຸ. ສາທຸ ສາທຸ. ພີ່ນ້ອງເອີຍ ເອົາ ບາດນີ້ກໍບ່າວຕູນເອົາມາໃຫ້ເປັນທີ່ຮຽບຮ້ອຍແລ້ວເດີ ແມ່ເດີ ຂອບອົກຂອບໃຈຫຼາຍໆ ທີ່ເອີ້ນວ່າອຸດໜູນຮ້ານບ່າວນົງເພິ່ນ ແລ້ວກໍບ່າວນົງເພິ່ນກໍໃຫ້ແບ່ງທາງບ່າວຕູນ ເອົາມາໃຫ້ທາງນ້ອງອຳພອນ ເພິ່ນມາແຕ່ວຽກເມື່ອຍໆ ກໍພໍໄດ້ ບັດນີ້ຮູ້ແລ້ວເນາະວ່າຊິເອົາຫຍັງກິນບັດນີ້. ໂດຍ. ມີຫຍັງແດ່ຢູ່ຫັ້ນ? ມີ ມີ ມີໝາກພິກ ມີນ້ຳມັນ ເກືອ ແປ້ງນົວ ເຫຼັກຕະຊອຍ ເຫຼັກຕະຊອຍກິນເລີຍ ແກະເລີຍ. ແກະກິນເລີຍ ແກະເລີຍ ບໍ່ເປັນຫຍັງ. ຍັງປ່ອງດຽວເດີ ພໍດີກ່ອງໜຶ່ງນ້ອງເອົາໃຫ້ຫຼານຂອງອຳພອນ. ໂດຍ. ເພິ່ນມາ ເພິ່ນມາແລ້ວກໍເພິ່ນກໍມາຈອບເບິ່ງນີ້ແຫຼະ ແລ້ວກໍລອງກັນ ເລີຍໃຫ້. ເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອເຄ ແຕ່ວ່າຈັ່ງຊັ້ນລະ ນ້ອງອຳພອນ. ໂດຍ. ນ້ອງກໍໄປຫາອາບນ້ຳອາບທ່າ ເຮັດກິນເຮັດຢາກໃຫ້ສູ່ພໍ່ແມ່ກິນ. ໂດຍ. ແລ້ວກໍພັກຜ່ອນ ເຮັດວຽກມາເມື່ອຍໆ ຂອບອົກຂອບໃຈຫຼາຍໆ. ພວກອ້າຍກໍມາແຕ່ເວັນຢູ່ ແຕ່ວ່ານ້ອງເພິ່ນໄປຮົ້ວໄປສວນ ພີ່ນ້ອງເນາະ ກໍເຮົາກໍຫຼີກລ່ຽງບໍ່ໄດ້ພີ່ນ້ອງເອີຍ ເພາະວ່າຊ່ວງນີ້ກໍເປັນຊ່ວງມີວຽກຫຼາຍ ວ່າແຕ່ໃຜ ມີແຕ່ບ່າວຕູນແຫຼະບໍ່ມີວຽກ. ວຽກບ່າວຕູນນີ້ ຜູ້ໃຫຍ່ຜູ້ເຖົ້າບໍ່ເຂົ້າໃຈ ຜູ້ເຖົ້າກາງບ້ານ ຜູ້ເຖົ້າຢູ່ໃນບ້ານບໍ່ເຂົ້າໃຈເດ້ວຽກເຮົານີ້. ເຂົາລະວ່າເປັນບ້າບໍ່ ໄປເລາະຖ່າຍເຂົາ ເຂົາວ່າຈັ່ງຊັ້ນນະ. ໂດຍ. ແມ່ນນັ້ນລະ ເຮົາບໍ່ມີວຽກບໍ່ມີງານ. ໂອເຄ ມັນເປັນຈັ່ງຊັ້ນແຫຼະ ໄປຫາອາບນ້ຳອາບທ່າ ເຮັດກິນເຮັດຢາກເດີ. ໂດຍ. ແຕ່ປະມານນັ້ນແຫຼະ ແຕ່ວ່າມື້ອື່ນເຈີກັນໃໝ່ ຄັນນ້ອງບໍ່ໄດ້ໄປໃສ. ຢູ່ບ້ານ ເຈີມື້ອື່ນ. ໂດຍ. ເຈີກັນຢູ່ເຮືອນນ້ອງກະເດີຍເດີ ມື້ອື່ນ. ໂດຍ. ໂດຍ. ເຈີກັນຢູ່ເຮືອນນ້ອງກະເດີຍເລີຍ ໄປເຈີກັນຢູ່ພຸ້ນ. ໂອເຄ ໄປ ໄປກັບເຮົາ ນ້ອງບັງ. ໂອ້ຍ ມາຍົກ ເອົາໄມ້ ຈັບໄມ້ ບໍ່ ດຽວຊິຖ່າຍຮູບກ່ອນ. ເອົາ ນັ່ງ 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 ເອົາ ຍໍຂຶ້ນເບິ່ງເຄື່ອງ. ໂອເຄ ໄປ. ອີຫຍັງ? ໂອເຄ ກັບກ່ອນເດີ. ກັບກ່ອນ ເຈີກັນມື້ອື່ນ. ໄປພີ່ນ້ອງເອີຍ ມືດຕື່ນຕາແລ້ວ. ໄປສົ່ງນ້ອງບອງເມືອເຮືອນພີ່ນ້ອງເອີຍ. ມື້ນີ້ບາງເທື່ອບ່າວຕູນກໍບໍ່ໄດ້ຢູ່ດົນກັບນ້ອງເພິ່ນ ບາງເທື່ອກໍຊິໄດ້ກັບໄວ. ເມື່ອຍບໍ່ ໄປເຮັດວຽກມື້ນີ້? ເມື່ອຍ. ເມື່ອຍ. ໂດຍ. ເຮັດແນວໃດຈຶ່ງບໍ່ເມື່ອຍ? ບໍ່ ພັກ. ພັກ. ພັກ ກິນຊີ້ນດາດ ພັກກິນຊີ້ນດາດບໍ່? ໂດຍ ຫຼືວ່າກິນເສສວນ? ເສສວນ. ເສສວນເນາະ. ໂດຍ. ມື້ອື່ນຊັ້ນ ເພາະວ່າມື້ນີ້ມັນມືດມັນຄ່ຳແລ້ວ ໄປເຮືອນກ່ອນ ໄປ. ຕອນນີ້ຮອດເຮືອນນ້ອງບອງແລ້ວ ພີ່ນ້ອງເອີຍ ເພິ່ນ ພໍ່ນ້ອງບອງ ໂອ້ ເບິ່ງ ຊິໄປເບິ່ງເພິ່ນເຮັດຫຍັງຢູ່ຕອນນີ້. ສະບາຍດີເດີ ສະບາຍດີ. ເຮັດຫຍັງ? ເຮັດຫຍັງ? ເພິ່ນຊິອາບນ້ຳ ພີ່ນ້ອງເອີຍ. ຊິຖ່າຍເພິ່ນກໍຊິລົບກວນເພິ່ນອາບນ້ຳຢູ່ ພີ່ນ້ອງ. ນີ້ ໂອເຄ ພໍ່ແມ່ພີ່ນ້ອງເນາະ ກະມີແຕ່ວ່າບ່າວຕູນກະຊິໄດ້ເດີນທາງກັບກ່ອນ ໃຫ້ທາງນ້ອງບອງເພິ່ນກະອາບນ້ຳອາບທ່າ ເຮັດກິນເຮັດຢາກ ພັກຜ່ອນ ເມື່ອຍໆແດ່ ກະບໍ່ມີຫຍັງຫຼາຍ. ຄືໂສກຄືເສົ້າແທ້? ນ້ອງເມື່ອຍ. ຮະ? ນ້ອງເມື່ອຍ. ເມື່ອຍ. ປວດ. ປວດຂາ. ນັ່ງ. ຢ້ານຂາບວມ. ນັ່ງ ນັ່ງ ນັ່ງ. ຢ້ານຂາບວມ ຄືວ່າຈັ່ງຊັ້ນ? ມັນປວດເດ້. ປວດບໍ່? ໂດຍ. ກິນຢາປາລາເດີ ແກ້ປວດເດ້ ຢາປາລາ ຍິນບໍ່? ໂດຍ. ກິນຢາປາລາເອົາ ມັນແກ້ປວດເນາະ. ໂອເຄ ມີແຕ່ວ່າອ້າຍກໍຊິໄດ້ກັບກ່ອນ ໃຫ້ນ້ອງກະອາບນ້ຳອາບທ່າ ກິນເຂົ້າກິນຢາກະພັກຜ່ອນ. ມີແຕ່ມື້ອື່ນເຈີກັນ ອ້າຍຈະລົງມາແຕ່ເຊົ້າ ແຕ່ເຊົ້າໆເລີຍ ອ້າຍຈະລົງມາມື້ອື່ນ. ປະມານຈັກໂມງ? ປະມານ 5 ໂມງ. ຄັນກາຍນັ້ນເດ້? ອີຫຍັງກາຍນັ້ນ? ຄັນຮອດ 5 ໂມງແລ້ວ ແຕ່ຍັງບໍ່ທັນໄດ້ລົງ ແຕ່ຍັງບໍ່ລົງ ສະແດງວ່າອ້າຍບໍ່ສະບາຍ. ມື້ຄືນນີ້ກໍເວົ້າແນວນີ້ນະ. ກໍແນວນີ້ ເພາະວ່າອີ່ຫຼີເດ້. ອ້າວ ເຮັດຈັ່ງໃດ? ຊິມາແຕ່ເຊົ້າໆ ມື້ອື່ນກໍບໍ່ຮູ້ວ່າຊິມາຈັກໂມງ ແຕ່ກໍຊິລອງຕື່ນເຊົ້າມາ ແລ້ວກໍຊິລົງມາແຕ່ເຊົ້າ ຄັນນ້ອງບໍ່ໄດ້ໄປໃສ. ແມງມຸມ. ໂອເຄ ກັບກ່ອນໄດ໋. ໂດຍ. ນ້ອງກະພັກຜ່ອນ ອາບນ້ຳອາບທ່າພັກຜ່ອນ ແລ້ວກະກິນເຂົ້າກິນນ້ຳອີ່ມໆ ນອນພັກຜ່ອນບາດນີ້. ໂດຍ. ດຽວຊິໂທຫາມື້ແລງ ຍິນບໍ່? ດຽວຊິໂທຫາ ຊິໂທຫຼິ້ນນຳ. ໂດຍ. ເບິ່ງກ່ອນ. ເຮັດຫຍັງເບິ່ງກ່ອນ? ບາງທີນ້ອງນອນໄວ. ເພາະວ່າເປັນຫຍັງ? ເມື່ອຍເດ້. ເມື່ອຍບໍ່? ໂອເຄ ກັນຊັ້ນໃຫ້ນ້ອງນອນຊະຊັ້ນ ນອນພັກຜ່ອນ ມີແຕ່ວ່າມື້ອື່ນເຈີກັນ. ໂດຍ. ກໍຄືເພິ່ນບໍ່ແມ່ນນ້ອງເນາະ ກໍບໍ່ແມ່ນແນວອື່ນ ບ່າວຕູນຢາກກັບໄວ ເພາະເຫັນນ້ອງເພິ່ນເມື່ອຍ ເຫັນນ້ອງເພິ່ນເມື່ອຍ ຢາກໃຫ້ນ້ອງເພິ່ນອາບນ້ຳອາບທ່າ ແລ້ວກໍນອນພັກຜ່ອນ. ຄັນບ່າວຕູນຍັງຢູ່ ນ້ອງເພິ່ນກໍຊິຢູ່ນຳບ່າວຕູນນັ້ນແຫຼະ ບໍ່ໄດ້ນອນ. ແຕ່ບ່າວຕູນເຄີຍໄລ່ຢູ່ ໄລ່ໃຫ້ໄປນອນ ນອນໂລດ ແບບບ່າວຕູນກໍຍັງຖ່າຍຄລິບແລ້ວ ຍັງຕັດຕໍ່ຄລິບ ນ້ອງເພິ່ນກໍນັ່ງຢູ່ຫັ້ນແຫຼະ. ກໍອີ່ຕົນພີ່ນ້ອງເອີຍ ເຫັນໃຈນ້ອງເພິ່ນ ດີກວ່າຢູ່ເຮືອນເພິ່ນ ກໍໄປຢູ່ເຮືອນຕົວເອງຊະ ໃຫ້ນ້ອງເພິ່ນໄດ້ພັກຜ່ອນເຕັມທີ່ ກໍປະມານນັ້ນ ພໍ່ແມ່ພີ່ນ້ອງເນາະ. ໂອເຄ ອ້າຍກັບກ່ອນ. ໂດຍ ເດີນທາງປອດໄພເດີ. ມາ ມາອ້າຍ. ໂອເຄ ພີ່ນ້ອງເອີຍ ຕູນກໍອອກມາແຕ່ບ້ານນ້ອງບອງແລ້ວ ແນ່ນອນເພິ່ນຍັງຢູ່ຫັ້ນ. ໄປຕິ ໄປຫານອນພັກຜ່ອນ ອາບນ້ຳ ໄປອາບນ້ຳແລ້ວກໍກິນເຂົ້າພັກຜ່ອນເດີ ກັບກ່ອນ. ໄປ ພີ່ນ້ອງເນາະ. ນ້ອງບອງເພິ່ນກໍເມື່ອຍ ເພິ່ນວ່າເມື່ອຍມື້ນີ້ ແຕ່ບ່າວຕູນວ່ານ້ອງເພິ່ນເປັນອັນນັ້ນ ພີ່ນ້ອງເອີຍ ກໍຄືພະຍາດຂອງຜູ້ຍິງຫັ້ນລະ. ບໍ່ຢາກເວົ້າຫຼາຍ ກໍຄືພະຍາດຂອງຜູ້ຍິງ ເຈັບທ້ອງ. ນ້ອງເພິ່ນກໍເລີຍບໍ່ມີອາລົມຢາກເວົ້າຢາກອີ່ຫຍັງຫັ້ນນະເນາະ. ບ່າວຕູນກໍເຂົ້າໃຈເພິ່ນຢູ່ ແຕ່ມື້ວານມື້ຊືນນີ້ແຫຼະ. ໂອເຄ ພີ່ນ້ອງເອີຍ ກໍບ່າວຕູນກໍຊິຂໍໂຕກັບກ່ອນ ພີ່ນ້ອງ ກັບເຮືອນຊານບ້ານຊ່ອງກ່ອນ ກໍມັນມືດຕື່ນຕາແລ້ວນີ້ ບໍ່ເຫັນຫຍັງເລີຍນີ້. ກໍບໍ່ມີຫຍັງຫຼາຍ ສຳລັບຄລິບນີ້ ບ່າວຕູນກໍມາຫາທາງນ້ອງບອງ ແລ້ວກໍໄປຫາທາງນ້ອງອຳພອນແບບລວມເລີຍ. ເພາະວ່າບ່າວຕູນຈະໄດ້ກັບໄວ ເພາະເຫັນນ້ອງເພິ່ນບໍ່ສະບາຍ ບ່າວຕູນກໍເລີຍຈັດເປັນທຣິບດຽວເລີຍ. ທີ່ຈິງກະບ່າວຕູນຊິຖ່າຍຄົນລະຄລິບເອົາ ແຕ່ວ່າເຫັນນ້ອງເພິ່ນແບບຊິເມື່ອຍໆແດ່ ບ່າວຕູນກໍເລີຍໄດ້ຖ່າຍຄລິບດຽວເອົາ ກໍບໍ່ເປັນຫຍັງ ດຽວມື້ໜ້າວ່າກັນໃໝ່ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ ກ່ອນອື່ນໝົດຕ້ອງຂໍຂອບອົກຂອບໃຈຫຼາຍໆເດີ ທາງແມ່ດາຢູ່ອອສເຕຣເລຍພຸ້ນລະ ເປັນຄົນໄທ ແຕ່ວ່າໄປຢູ່ອອສເຕຣເລຍ ທີ່ອຸດໜູນຮ້ານບ່າວອານົງ ແລ້ວກໍບ່າວອານົງເພິ່ນມາ ເອີ້ນວ່າມາແບ່ງປັນໃຫ້ທາງທີມງານໄດ້ແຈກຢາຍເຄື່ອງຂອງ ເຂົ້າປາອາຫານແຫ້ງໃຫ້ຜູ້ທຸກຍາກ. ຈັ່ງໃດກໍຂໍໃຫ້ທາງແມ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີແມ່ເດີ ສາທຸ. ໂອເຄ ມາພົບກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສຳບາຍດີເດີ. ໄປແລ້ວພີ່ນ້ອງເອີຍ ພຸ້ນ ມືດແລ້ວ ມືດແຮງ ມືດທຸກມື້ເລີຍ.